ຈົ້າຂອງເຮືອນເຈົ້າຂອງຊານເຂົາ ເອື້ອຍວັນນີ້ກະຕື່ນແຕ່ເດິກໆພຸ້ນ ເຂົາຕື່ນແຕ່ 4 ໂມງເຊົ້າພຸ້ນ ທາງເອື້ອຍແກ້ວກະ ປາດໂທ້ ພຸ້ນ ປາດໂທ້ ກະກຽມແຕ່ເຊົ້າ ມີຄົບເບິດພຸ້ນເນາະ. ຂົ້ວພິກບໍ່ນະ? ອໍ ໜຶ້ງເຂົ້າໄວ້ສອງຫວດແລ້ວເດີ. ອໍ ເພິ່ນກໍໜຶ້ງໄວ້ຫຼາຍຢູ່ເນາະພີ່ນ້ອງເນາະ. ເອົາ ສະບາຍດີຍາມເຊົ້າເດີ. ສະບາຍດີ. ປາດໂທ້ ຈັດໄປກະກຽມແຕ່ຍາມເຊົ້າໆພຸ້ນພີ່ນ້ອງເອີຍ ມີຄົບເບິດ ຜັກບົວ ຫົວຫອມ. ອໍ ທາງເອື້ອຍແກ້ວເພິ່ນກໍລ້າງຖ້ວຍຢູ່ ພີ່ນ້ອງເອີຍ ຊ່ອຍກັນຂະໜາດເນາະ. ໂດຍ. ມື້ນີ້ມື້ສັນວັນດີເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາ ສະບາຍດີເອື້ອຍແກ້ວ. ສະບາຍດີ. ສະບາຍດີ. ລ້າງຖ້ວຍ. ເອົາໄກ່ມາອີກໂຕໜຶ່ງ ໄກ່. 4 ໂລ. ໂອເຄ 4 ໂລ ເອົາເບິດເລີຍ. ຫົກສີ່ 24 240,000 240,000 ແລ້ວກໍມາໃສ່ອີກໄກ່ ອັນນັ້ນອີກພີ່ນ້ອງເອີຍ. ໂອ້ ເກືອບ 4 ໂລເນາະ. ອ້າວ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົາ ສະບາຍດີ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເປັນມື້ສັນວັນດີພີ່ນ້ອງເອີຍເນາະ ມື້ຍົກຍໍ ຫຼືວ່າມື້ຍໍເຮືອນອັນອ້າຍແກ້ວນັ້ນເອງພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນກະກຽມໄວ້ແລ້ວເນາະ ນີ້ ກະກຽມໂຄງຮ່າງຂຶ້ນມາແບບຊີ້ແລ້ວພີ່ນ້ອງເນາະ. ທາງຊ່າງເພິ່ນກໍຊິໄດ້ມາ ຫຼືວ່າຊາວບ້ານເພິ່ນກໍຊິໄດ້ມາພາກັນຍົກຍໍມື້ນີ້ເນາະ. ນີ້ພີ່ນ້ອງເອີຍ ບັນຍາກາດຍາມເຊົ້າໆ ຕື່ນມາປະມານ 5 ໂມງກວ່າໆ ພີ່ນ້ອງເອີຍ ນີ້ກໍເລີ່ມແຈ້ງອອກມາແລ້ວເນາະພີ່ນ້ອງເນາະ. ພີ່ນ້ອງເອີຍ ທັງເຂົາເຈົ້າຂອງເຮືອນເຈົ້າຂອງຊານ ທັງເຂົາເອື້ອຍວັນນີ້ກໍຕື່ນແຕ່ເດິກໆພຸ້ນ ເຂົາຕື່ນແຕ່ 4 ໂມງເຊົ້າພຸ້ນ ທາງເອື້ອຍແກ້ວກໍ ປາດໂທ້ ພຸ້ນ ປາດໂທ້ ກະກຽມແຕ່ເຊົ້າ ມີຄົບເບິດພຸ້ນເນາະ. ຂົ້ວພິກບໍ່ນະ? ອໍ ໜຶ້ງເຂົ້າໄວ້ສອງຫວດແລ້ວເດີ. ອໍ ເພິ່ນກໍໜຶ້ງໄວ້ຫຼາຍຢູ່ເນາະພີ່ນ້ອງເນາະ. ເອົາ ສະບາຍດີຍາມເຊົ້າເດີ. ສະບາຍດີ. ປາດໂທ້ ຈັດໄປກະກຽມແຕ່ຍາມເຊົ້າໆພຸ້ນພີ່ນ້ອງເອີຍ ມີຄົບເບິດ ຜັກບົວ ຫົວຫອມ. ອໍ ທາງເອື້ອຍແກ້ວເພິ່ນກໍລ້າງຖ້ວຍຢູ່ ພີ່ນ້ອງເອີຍ ຊ່ອຍກັນຂະໜາດເນາະ. ໂດຍ. ມື້ນີ້ມື້ສັນວັນດີເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາ ສະບາຍດີເອື້ອຍແກ້ວ. ສະບາຍດີ. ສະບາຍດີ. ລ້າງຖ້ວຍ. ເອີ ດີໆໆໆ ໂດຍ ກະກຽມໄວ້ເນາະ. ໂດຍ. ຕື່ນແຕ່ເດິກພຸ້ນນະນີ້ຫະ. ໂດຍ. ແຕ່ 4 ໂມງເຊົ້າພຸ້ນ. ແມ່ນ. ປາດໂທ້ ພີ່ນ້ອງເອີຍ ຕື່ນມາກໍເຫັນໂລດເນາະ ເພິ່ນຕັ້ງຂະຫຍັນອີ່ຫຼີພີ່ນ້ອງເອີຍ. ອັນນີ້ເຂົາຈັ່ງເອີ້ນວ່າຄົນຢາກໄດ້. ໂດຍ. ສົມກັບຢາກໄດ້ອີ່ຫຼີແບບຊີ້. ເອົາ ບາດນີ້ພີ່ນ້ອງເອີຍ ເບິ່ງເພິ່ນລ້າງຖ້ວຍລ້າງຈານກ່ອນພີ່ນ້ອງ. ບັນຍາກາດຍາມເຊົ້າໆເນາະ. ໂດຍ. ຕອນນີ້ກໍ 5 ໂມງກວ່າໆ ຊິເຂົ້າ 6 ໂມງແລ້ວພີ່ນ້ອງເອີຍ. ຜູ້ ກ້ອນເມກ ຝົນກໍຕົກເບິດຄືນ ມື້ຄືນນີ້ໂປຍປາຍ ແສງແດດກະທົບທ້ອງຟ້າແລ້ວ. ສາດສ່ອງໄປທາງພີ້ພີ່ນ້ອງເອີຍເນາະ. ນີ້ ພຸ້ນ ຕາເວັນກຳລັງຊິຂຶ້ນພີ່ນ້ອງເອີຍ. ຕອນນີ້ກໍເວລາ 5 ໂມງກວ່າໆ ຊິເຂົ້າ 6 ໂມງແລ້ວພີ່ນ້ອງ. ນີ້ ດຽວຊິພາທຸກຄົນໄປເບິ່ງ ເລາະເບິ່ງບໍລິເວນສວນເພິ່ນ. ໂອ້ ເຄື່ອງປູກຂອງຝັງເພິ່ນເອົາມາແຕ່ໃສອີກບາດນີ້ພີ່ນ້ອງ. ນີ້ ໝາກພິກ ເບ້ຍຜັກກາດ ຜັກຫອມຊີ ໂອ້ ພີ່ນ້ອງເອີຍ ເບ້ຍຜັກອີ່ຕູ່ເພິ່ນປູກໄວ້ເນາະ ກຳລັງງອກງາມ. ເພິ່ນເຜົາອັນນີ້ຂີ້ເລື່ອຍ ເພິ່ນວ່າຊິເອົາໃສ່ຜັກຫຍ້າແຫຼະພີ່ນ້ອງເອີຍ. ຂີ້ເລື່ອຍ. ພີ່ນ້ອງ ດຽວຊິພາເລາະເບິ່ງບໍລິເວນຮອບໆບ້ານອ້າຍແກ້ວ. ຫຼັງຈາກທີ່ວ່າຊື້ດິນໄປມື້ວານນີ້ ເພິ່ນກໍດີໃຈໃຫຍ່ເລີຍພີ່ນ້ອງເອີຍນີ້. ນີ້ ນີ້ ດິນກໍຊິປະມານນີ້ ຊິພາທຸກຄົນເລາະເບິ່ງຮອບໆ ນີ້. ນີ້ເນາະພີ່ນ້ອງເນາະ ກໍຊິປະມານນີ້ແຫຼະພີ່ນ້ອງ ດິນຕິດເຈາະກັບດ້ານຫຼັງກໍຈະເປັນໜອງສະເນາະ ສະປາ. ດຽວເຮົາຈະໃຫ້ທຸກຄົນເລາະເບິ່ງຮອບໆເລີຍເນາະ ແລ້ວກໍຈະໄປເອົາປາກ່ອນພີ່ນ້ອງເອີຍເນາະ. ນີ້ ດຽວຈະພາອ້າຍແກ້ວໄປເອົາປາແຕ່ເຊົ້າເລີຍ. ນີ້ ລັກນີ້ມາ ແລ້ວກໍໄປພຸ້ນພີ່ນ້ອງເອີຍ. ທາງນີ້ມັນກໍຈະເປັນໂຊກແດ່ພີ່ນ້ອງນະ ໂຊກບ່ອນດຽວນີ້ ຖ້າຖົມທີ່ໄດ້ນີ້ກໍຊິປະມານຢູ່ໝ່ອງສາມສີ່ລົດກໍຖົມໄດ້ໂຊກນີ້ພີ່ນ້ອງເອີຍ. ຖ້າຈະມີອັນຄົນຕໍ່ໄປຢາກຈະຊື້ທີ່ນີ້ກໍໜ້າຈະໄດ້ຢູ່ພີ່ນ້ອງ ຖົມໂຊກໂຕນີ້ເນາະ. ນີ້ກໍໜອງສະ ແລ້ວກໍໄປແບບນີ້ພີ່ນ້ອງເອີຍ ຫຼັງເຕົາ ນີ້ ນີ້ ແລ້ວກໍນີ້ພີ່ນ້ອງເອີຍ ເປັນປ່າໄມ້ ວ່າງໆກໍຈະໃຫ້ອ້າຍແກ້ວຖາງອັນຕົ້ນໄມ້ນ້ອຍໆນີ້ອອກ ຈົ່ງໄວ້ແຕ່ຕົ້ນໄມ້ໃຫຍ່ພີ່ນ້ອງເອີຍ. ນີ້ກໍໃຫ້ມັນແປນໆເນາະ ວ່າງໆ ຫຼັງຈາກເພິ່ນຍໍເຮືອນຍໍຊານເສັດກ່ອນພີ່ນ້ອງເອີຍເນາະ. ອັນນີ້ກໍຈະເປັນດ້ານຫຼັງ ເພິ່ນຮື້ອອກມາແລ້ວ ມາປະໄວ້ນີ້ ຈະຂະຫຍາຍ ຈະຄຶງຕໍ່ໄປພຸ້ນພີ່ນ້ອງເອີຍເນາະ. ນີ້ ຝົນຕົກພີ່ນ້ອງເອີຍ ເປື້ອນໝົດເລີຍນີ້. ປາດໂທ້ ນີ້ກໍເປັນຕົ້ນກ້ວຍທີ່ເກັບມາປູກ ກຳລັງຕິດເນາະພີ່ນ້ອງ. ນີ້ດ້ານຫຼັງຈອດກັບເຮືອນທາງອາເບີຍພີ່ນ້ອງເອີຍ. ໂອ້ ອັນນີ້ກໍບໍ່ເຫັນເຂົາຕື່ນວ່າ ໃສ ຊິໄປຂໍຍອດກ້ວຍກັບ ເອີ ໄປຂໍມາເດີ ໂດຍ ຍອດກ້ວຍຍອດອ້ອຍເນາະ ຍົກຍໍເຮືອນ ໃບຄູນໃບຍໍເອົາມາໝົດແລ້ວເນາະ ໂດຍ ເອົາ ພີ່ນ້ອງເອີຍ ນີ້ກໍຈອດກັບອັນທາງດິນອາເບີຍ. ເອົາ ພີ່ນ້ອງເອີຍ ນີ້ ອັນນີ້ກໍຊາຍແດນຈອດກັບທາງບ້ານອາເບີຍ ພີ່ນ້ອງເອີຍເນາະ. ນີ້ກໍຈະເປັນແບບນີ້ ຂອງອາເບີຍກໍຈະເປັນແບບນີ້ ພີ່ນ້ອງເອີຍ ໃນສ່ວນຂອງອາເບີຍ. ນີ້ເນາະ ທາງນັ້ນກໍຈະເປັນຂອງອ້າຍແກ້ວເພິ່ນ ພີ່ນ້ອງເອີຍ. ປາດໂທ້ ມື້ນີ້ຕື່ນແຕ່ເຊົ້າໆເລີຍມື້ນີ້ ພີ່ນ້ອງເອີຍ ຊິໄດ້ໄປຊື້ປູຊື້ປາກ່ອນ ພີ່ນ້ອງເອີຍ ມາກະກຽມ. ນີ້ພີ່ນ້ອງເອີຍ ທາງໜ້າບ້ານອ້າຍແກ້ວເພິ່ນ ນີ້ ກໍຊິປະມານນີ້ແຫຼະເນາະພີ່ນ້ອງ. ມື້ນີ້ກະໜ້າຈະໄດ້ເຫັນໂຄງຮ່າງເນາະ ທາງເຮືອນອ້າຍແກ້ວເພິ່ນ ພີ່ນ້ອງເອີຍ. ເອົາ ໂອເຄເນາະ ບໍ່ຫຼ້າຊິໄດ້ໄປເອົາປາແຕ່ເຊົ້າພີ່ນ້ອງ ເພາະວ່າພໍ່ຄ້າແມ່ຄ້າກຳລັງຕື່ນແລ້ວລະປານນີ້ເນາະ. ດຽວຊິຊວນອ້າຍແກ້ວໄປເອົາກ່ອນ. ນີ້ ເປັນໃດແກ້ວ ແລ້ວລະ? ຍັງ ຍັງນະ ຍັງຈັກອັນ? ອັນດຽວ ເອີ ອັນດຽວລະ ຟ້າວລ້າງ ຟ້າວໄປເອົາໄປ ເອົາມາເຮັດເລີຍແຕ່ເຊົ້ານີ້. ຕອນນີ້ກຳລັງຊິເຂົ້າ 6 ໂມງແຫຼະ 5 ໂມງກວ່າໆ. ເອີ ເຈົ້າກໍບໍ່ປຸກແນ່ ຂ້ອຍນອນຕື່ນສາຍ ນອນມ່ວນອີ່ຫຼີ ບໍ່ເມື່ອຍຫຍັງ ມາຢູ່ພີ້ຂ້ອຍນອນຫຼັບດີ. ເອົາປານຳແດ່ ເອົາໄກ່ນຳແດ່ເນາະ. ໂດຍ ເອົາໄກ່ຈັກສອງໂຕເນາະ. ໂດຍ ເອົາປາກະຈັກ ເບິ່ງ ປານີ້ຈັກໂລ? ເອົາຈັກ 3 ໂລເນາະ. ໂດຍ ມາເຮັດລາບ ເອົາມາເຮັດລາບເອົາ ພີ່ນ້ອງເອີຍ 3 ໂລຫາ 4 ໂລປະມານນີ້ນະ ເພາະມີໄກ່ນຳແດ່ ໄກ່ສອງໂຕ. ນີ້ ໃຫ້ແກ້ວເພິ່ນ ທາງຍາຍວັນເພິ່ນກໍຂົ້ວນະ. ຂົ້ວໝາກພິກ. ເຂົ້າຂົ້ວ ຂົ້ວແລ້ວບໍ່? ຂົ້ວແລ້ວ ໄດ້ແລ້ວ. ອໍ ເຂົ້າກໍໜຶ້ງໃກ້ຊິສຸກແລ້ວ. ເອົາ ໂອເຄ ພີ່ນ້ອງເອີຍ ດຽວຈະໄດ້ໄປຊື້ເຂົ້າຂອງກ່ອນແຕ່ເຊົ້າໆ. ອັນນີ້ຕື່ນມາເລີຍ ຢູ່ຫັ້ນເດີ. ປິດກ່ອນ ຖ້າພອນ. ແກ້ວກໍພາເອົາໄປຢູ່ພີ່ນ້ອງເອີຍ ຈ້າວເຂົ້າໄປດຽວຈະບໍ່ທັນເນາະ. ພີ່ນ້ອງເອີຍ ໂອ້ໂທ້ ຫຼັງຈາກຝົນຕົກໃໝ່ໆ ພີ່ນ້ອງເອີຍ ຂີ້ດິນກໍຊິຕິດເກີບຕິດອັນນີ້ ຂໍໂທດຂໍອະໄພນະ. ຫົນທາງມັນຈະເປັນແບບຊີ້ແຫຼະພີ່ນ້ອງເອີຍ ທາງໄປກໍ ຝົນຕົກນີ້ ລົດຈັກແບບ ປະເພດລົດອັນໃຫຍ່ໆແດ່ ຂີ່ບໍ່ຢາກໄດ້ເລີຍພີ່ນ້ອງ ຂີ້ດິນມັນຊິ ດິນແດງນີ້ມັນຊິຕິດເກີບເລີຍ ແລ້ວກໍຕິດລົດເລີຍພີ່ນ້ອງເອີຍນີ້. ໂທ້ ຍ່າງກໍຫອບພີ່ນ້ອງເອີຍ ເມື່ອຍເນາະ ຍ່າງໄປກໍເມື່ອຍແດ່ ຫອບແດ່ພີ່ນ້ອງ ແຕ່ເຊົ້າເນາະ. ລົດຈັກນີ້ຂີ່ບໍ່ໄດ້ເລີຍ ຫຼັງຈາກຝົນຕົກໃໝ່ໆ ພີ່ນ້ອງ ຄືນນີ້ຝົນຕົກເກືອບທັງຄືນເລີຍນະ. ເອົາ ໂອເຄພີ່ນ້ອງ ໄປເບິ່ງບ່ອນທີ່ເຮົາສັ່ງປາໄວ້ເລີຍພີ່ນ້ອງ. ອ້າວ ພີ່ນ້ອງເອີຍ ບັນຍາກາດຍາມເຊົ້າ ເຂົາກໍເລີ່ມເປີດຮ້ານແລ້ວ ທາງຕະຫຼາດເຈັດສຸມເນາະ. ທາງບ່າວພອນກັບບ່າວແກ້ວກໍຍ່າງພຸ້ນ ລົດໂດຍສານກໍຕື່ນແຕ່ເດິກໆ ພຸ້ນພີ່ນ້ອງເອີຍເນາະ. ນີ້ ລົດໂດຍສານກໍຕື່ນແຕ່ເດິກໆ ພີ່ນ້ອງເອີຍ. ດັງໄຟລຸກຢູ່ບຶນໆ ທາງນີ້ຕິດເຕົາກຳລັງເຮັດຂອງກິນ. ພີ່ນ້ອງເອີຍ ດຽວ ພີ່ນ້ອງ ດຽວຊິຖ້າບ່າວແກ້ວກ່ອນ ໄປ. ບອກວ່າ ໃຫ້ໄປຍໍເຮືອນຊ່ອຍ. ໂອ້ ພີ່ນ້ອງຂ້ອຍລະ ພີ່ນ້ອງເຈົ້າອີກ. ແມ່ນ ເອີ ຊັ້ນເນາະ. ໂອ້ ເພິ່ນກຳລັງເລີ່ມເປີດຮ້ານແລ້ວພີ່ນ້ອງເອີຍ. ແໝ່ ເປີດແລ້ວບັດນີ້ ຈະເອມາພໍດີເລີຍພຸ້ນ. ກຳລັງເປີດຮ້ານຫວາ? ເອີ ນີ້ ໂອ້ ຕາເວັນພີ່ນ້ອງເອີຍ ແດງທີ່ຄື ເພິ່ນກໍຈະມາຫາຊື້ນ້ຳມັນພີ່ນ້ອງ ແຕ່ເຊົ້າ ໄປໄຖໄຮ່ໄຖນາຍາມນີ້. ພຸ້ນທ້ອງຟ້າ ໄປທາງໃດລະບາດນີ້? ຕື່ນແຕ່ເຊົ້າກຳລັງເລີ່ມເປີດຮ້ານ ເຈົ້າຂອງຮ້ານ ເຂົ້າມາກ່ອນເຂົາແລ້ວ ເຂົາຍັງບໍ່ທັນອັນນັ້ນ ເປີດແລ້ວ ເຈົ້າຂອງຮ້ານກຳລັງໄປຊ່ວຍໜ້າບໍ່ ຫຼືແນວໃດ? ເອີ ເອົາໄກ່ນຳແດ່ສອງໂຕ ໄປ ໄປ ເຂົ້າໄປ ອ້າຍແກ້ວ ໄປ. ໄກ່ສອງໂຕ ນີ້ໄກ່ເນື້ອເນາະ ພັນເນື້ອ ແມ່ນແລ້ວ. ພີ່ນ້ອງ ສອງໂຕ ໂອ້ ນີ້ ໂອເຄ. ອັນນັ້ນມັນຈັກໂລ? ຊັ່ງ 3-4 ໂລ. ຊັ່ງເບິ່ງດູ ເອົາຊິງມາດູ. ເອົາສ່ຳນີ້ແຫຼະພີ່ນ້ອງເອີຍ. ກໍໃຫຍ່ຄັກເດເນາະ. ເອີ ໃຫຍ່ຄັກວ່າ ແຕ່ເນື້ອມັນຫຼາຍເດ້ ປາຫຼາຍວ່າ. ປາຫຍັງອັນນີ້? ເຂົາຮຽກວ່າຫຍັງ ປາຕະພຽນບໍ່ ຫຼືປາປາກ? ປາປາກ ປາປາກໃຫຍ່ ເອົາໂລມັນ ຊິງຫາຍແຫຼະ. ເອີ ເອົາໄກ່ມາອີກໂຕໜຶ່ງ ໄກ່. ມີແຕ່ 4 ໂລ. 4. ໂອເຄ 4 ໂລ ເອົາເບິດເລີຍ. 6 4 24 240,000 240,000 ແລ້ວກໍມາໃສ່ອີກໄກ່ ອັນນັ້ນອີກພີ່ນ້ອງເອີຍ. ໂອ້ ເກືອບ 4 ໂລເນາະ. ໂລຈັ່ງໄດ້ໄກ່? ອັນນີ້ເຮົາຂາຍໃຫ້ຄົນອື່ນ ແລ້ວເຮົາຂາຍເປັນໂຕ ໂຕລະແສນ. ແສນເດ ຂາຍໃຫ້ຊຸມເຮົາລົດບໍ່? ອັນນີ້ກໍຊິຂາຍໃຫ້ໂຕລະ 80. ໂອ້ ໂອເຄ ຊ່ວຍເຫຼືອກັນ. ໂດຍ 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 ໂດຍ. ທັງເບິດເທົ່າໃດນີ້? ອັນນີ້ 240,000 ນະ. ອັນນີ້ກໍ 38 ອັນນີ້ກໍ 38 24 ອັນນີ້ກໍ 240,000 ອັນນັ້ນກໍ 240,000. 240,000 ເນາະ. ອັນນີ້ກໍ 240,000. ໂດຍ ເປັນ 480,000. 480,000. ໂດຍ. ອ້າວ ໂອເຄ ບ່າວຫຼ້າກໍຈະໄດ້ຈ່າຍຄ່າປາກ່ອນເນາະ. ອັນນີ້ກໍເປັນເງິນທາງແມ່ຕູ້ເດີ ແມ່ຕູ້ USA ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ແມ່ຄ້າໃຈດີໃຫ້ທຸກຢ່າງອີກບາດນີ້ເນາະ. ອ້າວ ອັນນີ້ຄືບໍ່ໄດ້ໃຫ້ຊື້ເດ້ເນາະ. ແມ່ນແລ້ວ. ເອົາແລ້ວ ຄືຊິມາໃຈດີແທ້. ເລ່ນກໍເອົາໄປໃສ່ຕົ້ມຫົວປາ. ໂອ້ ດີ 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 ຂອບບຸນຂອບຄຸນຫຼາຍໆເດີ. ໃຫ້ຮັ່ງໃຫ້ມີ ຄ້າຂາຍຫງາຍມື ໃຫ້ໄດ້ຫຼາຍໆ ໃຫ້ລ່ຳໃຫ້ລວຍເດີແມ່ຄ້າເດີ. ໃຫ້ສົມພອນປາກແດ່. ໂອ້ຍ ໃຫ້ລວຍໆ ໃຫ້ເປັນເສດຖີ. ໃຫ້ເປັນເສດຖີກໍມີຢູ່ມີກິນ ກໍບໍ່ໄດ້ຂາດບໍ່ໄດ້ເຂີນ ເອົາເລີຍ. ໂອ້ ເອົ້າ ອ້າຍແກ້ວນັບໃຫ້ເພິ່ນດູ 480,000 ມາເບິ່ງ. ພໍໄດ້ຄົບພໍໄດ້ກິນ ບໍ່ໄດ້ຂໍເພິ່ນກິນກໍເອົາ. ເທົ່າໃດນະ? 250,000. 250,000 400,000 ນີ້ ແມ່ນ ແມ່ນ 300,000. 350,000 400,000 400,000 ເທົ່າໃດລະນະ? 450,000. 450,000 ດຽວໆ ສາວ ເອົາໄວ້ 150,000 ລາບເປັດກ້ອຍ ກໍເອົາໄປກ້ອຍ. ສອງ ສາມ ສີ່ 500,000 ອັນນີ້. ໂດຍ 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 480,000 ທັງເບິດພີ່ນ້ອງເອີຍເນາະ. ເອົາ ຕະກີ້ເຮົາວ່າຊິເຂົ້າມາສວາຍ ຄືເຫັນວ່າຊິເຂົ້າມາເອົາປາ. ໂດຍ ໂດຍ ພ້າວເຂົ້າມາ. ນອນຢູ່ທາງໃດ? ນອນຢູ່ສວນນອກເດ້. ໂອ້ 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 ນັ້ນແຫຼະ ເອົາ ຫິ້ວໄປແກ້ວ ມາ ໝາກອັນນັ້ນຊິເຫຼັ້ນຊິຖືຊ່ອຍນີ້. ຂອບໃຈເດີເອື້ອຍ. ເອົາ ຂອບໃຈເພິ່ນແດ່ ເພິ່ນແຖມໃຫ້ນີ້. ຂອບໃຈຫຼາຍໆ. ໂອ້ຍ ນີ້ ໃຫ້ລ່ຳໃຫ້ລວຍເພິ່ນວ່າ. ສົມພອນປາກ. ເລກຫົກໂຕນຳເຂົາແດ່ຈັກເທື່ອ. ຊິໄດ້ລວຍໆເນາະ. ເອົາ ຂອບບຸນຂອບຄຸນຄືກັນ ທາງນີ້ກະຊິໄດ້ກັບກ່ອນພີ່ນ້ອງເດີ ກັບກ່ອນເດີ. ໂດຍ. ເອົາ ຢູ່ດີມີແຮງ ບຸນຄ້ຳນຳສູ່ເດີ. ເອົາ ພີ່ນ້ອງເອີຍ ໄປກ່ອນບາດນີ້. ເອົາ ພີ່ນ້ອງເອີຍ ບາດນີ້ໄປສັ່ງເອົາເຫຼົ້າ ເອົາຈັກຂວດ ເອົາສອງເນາະ. ພີ່ນ້ອງ ເທົ່າໃດນະ? 59,000. 59,000 ດຽວເອົາ 50. ໂອເຄເນາະ ພໍດີ 500,000 ກວ່າພີ່ນ້ອງເອີຍ 500,000 ທັງໝົດ 539,000 ເນາະ. ເອົາ ໂອເຄ ຊິໄດ້ເດີນທາງກັບແລ້ວບາດນີ້ເນາະ. ໄປ ພໍ້ກັນຢູ່ເຮືອນເລີຍພີ່ນ້ອງເອີຍ. ໂອເຄ. 70. 70 ພັນ ພໍດີ 600,000 ທັງເບິດພີ່ນ້ອງເອີຍ 600,000 ກັບອີກ 19 ພັນເນາະ ທັງເບິດກໍຖືວ່າເບິດນີ້ 600,000 ກັບພໍດີ 1,000 ບາດ ພີ່ນ້ອງເອີຍ ຂອງເລັກໆນ້ອຍໆໜຶ່ງ ພໍດີ 1,000 ບາດເລີຍ ພໍດີພີ່ນ້ອງເອີຍ. ເອົາ ໂອເຄ ມີແຕ່ໄປລໍລຸ້ນກັນຢູ່ເຮືອນພີ່ນ້ອງເອີຍເນາະ ວ່າເພິ່ນຊິເຮັດຫຍັງແດ່ກິນເນາະ ວ່າຊິພໍກັນກິນບໍ່ສ່ຳນີ້ ຄົນກໍບໍ່ຫຼາຍປານໃດລະວະ. ໂດຍ. ໂມງເທົ່າໃດ 20 ເນາະ. ປະມານນັ້ນແຫຼະ. ໂອເຄ ພໍຢູ່ດອກເນາະ ບ່າວພອນ ເປັນໃດ ບ່າວພອນ ເຈົ້າຄິດວ່າຈັ່ງໃດ? ສະບາຍດີ ພໍຢູ່ບໍ່ ເຈົ້າຄິດວ່າ? ບໍ່ພໍກໍຈັກໜ້ອຍແຫຼະ ເອົາລອງກິນເບິ່ງ ເຜື່ອເພິ່ນເມືອນຳກໍມີ. ເນາະ ອັນນັ້ນກໍພໍຢູ່ດອກ ເວລາເຮັດມັນອອກມາ. ອັນທັງເບິດກໍ 8 ໂລເດ້ ໄກ່ສີ່ ປາສີ່ 8 ໂລ. ເອົາ ໂອເຄ ເຜື່ອເຮົາໄປປຸງໄປນັ້ນໄປນີ້ອີກ ກິນເນາະ ໃສ່ຜົງໃສ່ຜັກມັນກໍຊິຫຼາຍຂຶ້ນເນາະ. ເອົາ ໂອເຄເນາະ ໄປພໍ້ກັນຢູ່ເຮືອນເລີຍພີ່ນ້ອງເອີຍ ບາດນີ້. ໃກ້ຊິຮອດເຮືອນແລ້ວພີ່ນ້ອງເອີຍ. ທາງຊ່າງກໍມາແຕ່ເຊົ້າເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ. ໃຫ້ແກ້ວເພິ່ນຈັດການເລີຍ ຫຼັງຈາກຮອດເຮືອນພີ່ນ້ອງເອີຍ. ມີຄົນມາຊ່ອຍຫຼາຍຢູ່ບໍ່ມື້ນີ້? ໂດຍ. ເອົາເທປາລົງແຊ່ນ້ຳໄວ້ເລີຍກັບໄກ່ ເທລົງເລີຍ ແລ້ວຢ້ານບໍ່ທັນ ເພາະມັນແຂງຢູ່. 4 ໂລ ປາ ໄກ່ 4 ໂລ ພໍດີເປັນ 8 ໂລ. ຖົງຢາງກະມ້ຽນເປັນທີ່ເປັນທາງ ຖົງຢາງ. ໂດຍ. ອາຫານມື້ນີ້ພີ່ນ້ອງເອີຍ ອາຫານຍໍເຮືອນເນາະ. ໂອເຄ ສູບນ້ຳໃສ່ອີກ. ມາແຕ່ເຊົ້າເລີຍເນາະ ຊ່າງເນາະ. ໂອ້ ສະບາຍດີເດີ. ຊ່າງເພິ່ນກໍສູບນ້ຳໃສ່ພີ່ນ້ອງເອີຍ. ໂອ້ ຄືວ່າຫຼາຍເຕີບເດ້ ສ່ຳນີ້ເນາະ ພໍຢູ່ດອກເນາະ. ລະລາຍນ້ຳແຂງໄວ້ກ່ອນ ແລ້ວກໍຊອກເກັດເລີຍກໍໄດ້ ຊອກເກັດອອກເລີຍຕອນມັນຍັງແຂງ. ແລ້ວກໍ ໂດຍ. ທາງຊ່າງເພິ່ນກໍມາແຕ່ເຊົ້າພີ່ນ້ອງເອີຍ ດຽວຊິໄປສອບຖາມຊ່າງເພິ່ນກ່ອນ. ບໍ່ໄດ້ເຈີກັນສອງມື້ແຫຼະກັບຊ່າງ ສອງສາມມື້ແຫຼະ. ເປັນໃດຊ່າງ? ໂອ້ ມາກະກຽມແຕ່ເຊົ້າເລີຍເນາະ. ເອົາ ສະບາຍດີ ສະບາຍດີຊ່າງ ສະບາຍດີເດີ. ອັນນ່າ ກະກຽມແລ້ວແຫຼະເນາະ. ເຮັດລາບປາເປັນບໍ່? ເຮັດລາບປາເກັ່ງ ບໍ່? ເອົາ ໂອ້ ຫົວໜ້າເພິ່ນນະເນາະ. ໃຫ້ເຂົາສົ່ງເຂົາເຮັດນະ. ເຮັດ ຊ່ອຍເພິ່ນເດີ. ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍ ກໍຖືວ່າກະກຽມເປັນທີ່ຮຽບຮ້ອຍແລ້ວ ມີແຕ່ຕຽມຍໍຢ່າງດຽວເລີຍເນາະ. ເອົາ ພີ່ນ້ອງເອີຍ ອ້າຍແກ້ວກໍຊອກເກັດແລ້ວບາດນີ້ ຊອກເກັດປາ. ໃຫ້ເພິ່ນຊອກເກັດປາເລີຍ ແລ່ເນື້ອ. ນີ້ ໂອ້ ເຊາະງ່າຍຢູ່ເນາະ. ໂດຍ. ເອີ ເຊາະອອກໂລດ ເພາະມັນຍັງແຂງ ເຊາະອອກ. ເພິ່ນເອົາປາມາມື້ວານນີ້ ນອກນ້ຳແຂງມາເພິ່ນວ່າ ແຊ່ຕູ້ໄວ້ ຄ່ຳຄືນບໍ່ເປັນຫຍັງພີ່ນ້ອງເອີຍ. ໂອເຄຢູ່ ເອົາ ນີ້ ເອີ ຈັດການເລີຍເດີ. ນີ້ພີ່ນ້ອງ ພໍກິນຢູ່ດອກສ່ຳນີ້ເນາະ. ໂດຍ. ເອີ ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະ. ພໍ້ກັນຕອນຍໍເຮືອນເລີຍພີ່ນ້ອງ. ໂອເຄ ພໍ້ກັນຄລິບໜ້າ ບາຍບາຍ.